ຂ້າພະເຈົ້າຍັງເປັນຫ່ວງເຮືອນບໍ່ທັນມີຫຼັງຄາມຸງນີ້ ກຳລັງແຮງທີ່ຈະມາຊ່ວຍມຸງຫຼັງຄາໃຫ້ປະຊາຊົນກ່ອນອື່ນໝົດນີ້ ເຮົາຄິດວ່າເອົາທະຫານກັບເອົາຊາວໜຸ່ມ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ທ່ານ ທອງລຸນ ສີສຸລິດ ລົງພື້ນທີ່ຕິດຕາມສະພາບຄວາມເສຍຫາຍ ແລະ ຢ້ຽມຢາມປະຊາຊົນ, ໃຫ້ກຳລັງໃຈປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຕົກ. ຕອນແລງວັນທີ 27 ມີນາ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ພ້ອມຄະນະ ໄດ້ເຄື່ອນໄຫວຕິດຕາມ, ຢ້ຽມຢາມ, ຖາມຂ່າວ ແລະ ໃຫ້ກຳລັງໃຈປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ ແລະ ໝາກເຫັບຕົກ ຢູ່ຫ້ອງການບ້ານວຽງຄຳ ເມືອງສີໂຄດຕະບອງ, ກອງພັນໃຫຍ່ທະຫານຮາບທີ 11, ເຮືອນຊານຂອງປະຊາຊົນຕໍ່ໜ້າຄ້າຍທະຫານອາກາດ ແລະ ບ້ານຈັນສະຫວ່າງ. ການລົງເຄື່ອນໄຫວໃນຄັ້ງນີ້, ທ່ານປະທານປະເທດໄດ້ຮັບຟັງການລາຍງານສະພາບການຟື້ນຟູ ແລະ ການຊ່ວຍຄອບຄົວທີ່ຖືກຜົນກະທົບ ຈາກທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ໂອກາດນີ້, ທ່ານປະທານປະເທດກໍໄດ້ມີທິດຊີ້ນຳຕໍ່ຄະນະພັກ, ຄະນະນຳນະຄອນຫຼວງວຽງຈັນ ແລະ ໃຫ້ກຳລັງໃຈປະຊາຊົນທີ່ໄດ້ຮັບຜົນກະທົບ, ພ້ອມທັງນະໂຍບາຍບໍ່ເກັບຄ່ານ້ຳ, ຄ່າໄຟຟ້າ, ນ້ຳປະປາ ໃຫ້ປະຊາຊົນທີ່ຖືກຜົນກະທົບເປັນເວລາ 3 ເດືອນ. ຈາກນັ້ນ, ທ່ານກໍໄດ້ມອບເຄື່ອງຊ່ວຍເຫຼືອອຸປະໂພກບໍລິໂພກ ແລະ ມອບເງິນຊ່ວຍກອງທຶນນະຄອນຫຼວງວຽງຈັນ ຈຳນວນ 3 ຕື້ກີບ, ມອບໃຫ້ຄອບຄົວທຸກຍາກຂາດເຂີນທີ່ໄດ້ຮັບຜົນກະທົບ 53 ຄອບຄົວ ໃນ 18 ບ້ານ, ຄອບຄົວລະ 15 ລ້ານກີບ ແລະ ມອບໃຫ້ບ້ານຕື່ມອີກ. ເປັນຫ່ວງທີ່ສຸດແມ່ນດຽວນີ້ ຖ້າເຮົາບໍ່ເອົາໃຈໃສ່ໄວ ໃຫ້ມີມຸງໄດ້ເສຍກ່ອນນີ້ນະ, ຫຼັງຄາທີ່ເປ່ເພ ຢ້ານຝົນລົງມາອີກ. ຈັ່ງວ່າໄດ້ລົງມາຫາປະຊາຊົນເທື່ອນີ້ ເພື່ອຕິດຕາມເບິ່ງຄວາມຄືບໜ້າໃນການແກ້ໄຂນີ້. ຂ້າພະເຈົ້າມາເທື່ອນີ້ກໍເອົາບັນດາລັດຖະມົນຕີທີ່ກ່ຽວຂ້ອງມານຳ ເພື່ອໃຫ້ເຫັນປະຊາຊົນ ແລະກະເຫັນໄດ້ມີວິທີຊ່ວຍກັນແກ້ໄຂ. ຕາມຂ້າພະເຈົ້າຕິດຕາມຂ່າວກໍແມ່ນພາກເອກະຊົນ, ພາກທຸລະກິດ, ປະຊາຊົນ, ບັນດາແຂວງຕ່າງໆ ກໍສົ່ງຄວາມຊ່ວຍເຫຼືອມາໃຫ້ຫຼາຍສົມຄວນ. ຂ້າພະເຈົ້າອ່ານເບິ່ງໝົດໃນບົດລາຍງານນີ້ ກໍຄືວ່າເປັນກຳລັງໃຈ, ກຳລັງແຮງອັນໜຶ່ງ ຊ່ວຍເຫຼືອປະຊາຊົນຜູ້ທີ່ຖືກເຄາະຮ້າຍໃນຄັ້ງນີ້. ແຕ່ວ່າແນວໃດກໍຕາມ, ຂ້າພະເຈົ້າຍັງເປັນຫ່ວງເຮືອນບໍ່ທັນມີຫຼັງຄາມຸງນີ້. ກຳລັງແຮງທີ່ຈະມາຊ່ວຍມຸງຫຼັງຄາໃຫ້ປະຊາຊົນກ່ອນອື່ນໝົດນີ້ ເຮົາຄິດວ່າທະຫານ, ເອົາທະຫານກັບເອົາຊາວໜຸ່ມ. ຊາວໜຸ່ມກໍຕ້ອງຈັດມາຕະລຸມບອນໃສ່ ໃຫ້ປະຊາຊົນມີຫຼັງຄາມຸງສາກ່ອນ, ຕໍ່ໄຟໃຫ້ເຂົ້າໃຫ້ໄວ ເພື່ອຈະໄດ້ມີໄຟໃຊ້, ເຮັດອະນາໄມຊ່ອຍປະຊາຊົນ ມຸງຫຼັງຄາໃຫ້ໄດ້. ບໍລິສັດໄຟຟ້າຂໍໃຫ້ຊ່ວຍກັນຕິດຕັ້ງ ຫຼືວ່າແປງໄຟຟ້າໃຫ້ປະຊາຊົນ ໃຫ້ຟຣີສາກ່ອນ. ຄອບຄົວໃດທີ່ພົບຂໍ້ຫຍຸ້ງຍາກນີ້ນະ, ຄັນບໍ່ມີໄຟຟ້າມັນຫຍຸ້ງເດ້ເດີ. ເຮັດແນວໃດ ຈັດກັນ ແລ້ວກໍນ້ຳປະປາອີກເດ້. ຖ້າວ່າ ຄັນວ່າບໍ່ມີນ້ຳກໍຫຍຸ້ງອີກເດ້. ຈາກນັ້ນ, ທ່ານປະທານປະເທດ ແລະ ຄະນະກໍໄດ້ເຄື່ອນໄຫວຕິດຕາມເບິ່ງອາຄານຖືກຜົນກະທົບຂອງກອງພັນໃຫຍ່ທະຫານຮາບທີ 11, ເຮືອນຂອງປະຊາຊົນ, ເຂດຄ້າຍທະຫານອາກາດ ແລະ ໂຮງຮຽນປະຖົມວຽງຄຳ, ຊຶ່ງເປັນຈຸດທີ່ໄດ້ຮັບຜົນເສຍຫາຍຫຼາຍສົມຄວນ, ຕິດຕາມຜົນກະທົບຢູ່ບ້ານຈັນສະຫວ່າງ, ຄຸ້ມ 194. ຈຸດດັ່ງກ່າວສ່ວນຫຼາຍແມ່ນເຮືອນຂອງພະນັກງານບຳນານເສຍອົງຄະ. ອີງຕາມບົດລາຍງານສະພາບຜົນກະທົບຈາກພາຍຸໝາກເຫັບຕົກຢູ່ນະຄອນຫຼວງວຽງຈັນໃຫ້ຮູ້ວ່າ ແຜນສືບຕໍ່ການແກ້ໄຂໃນຕໍ່ໜ້າແມ່ນ ສືບຕໍ່ເລັ່ງເກັບກຳຂໍ້ມູນຜົນກະທົບຈາກພາຍຸໝາກເຫັບ ເພື່ອນຳໄປຂຶ້ນແຜນຈັດຫາອຸປະກອນລົງມາປັບປຸງສ້ອມແປງເຮືອນຊານ ແລະ ໃຫ້ການຊ່ວຍເຫຼືອໃຫ້ແກ່ພໍ່ແມ່ປະຊາຊົນ. ສືບຕໍ່ແກ້ໄຂຂໍ້ຫຍຸ້ງຍາກຂອງພໍ່ແມ່ປະຊາຊົນ ຜູ້ທີ່ມີຄວາມຕ້ອງການແຮງງານ ໂດຍການຈັດກຳລັງແຮງງານຊາວໜຸ່ມ, ທະຫານ, ຕຳຫຼວດ ລົງຊ່ວຍເຮັດອະນາໄມ ແລະ ທັບມ້າງຫຼັງຄາສ່ວນທີ່ເປ່ເພ ແລະ ສ້ອມແປງຫຼັງຄາ ເພື່ອໃຫ້ກັບຄືນມານຳໃຊ້ໃນສະພາບປົກກະຕິ. ຕັ້ງສູນບັນຊາ ແລະ ຮັບການຂໍຄວາມຊ່ວຍເຫຼືອຂອງພໍ່ແມ່ປະຊາຊົນປະຈຳຢູ່ແຕ່ລະບ້ານ ເພື່ອອຳນວຍຄວາມສະດວກໃຫ້ພໍ່ແມ່ປະຊາຊົນໄດ້ເຂົ້າເຖິງການຊ່ວຍເຫຼືອດ້ານຕ່າງໆໃຫ້ທັນກັບເວລາ. ຕັ້ງເຕັນຈຳນວນ 30 ຫຼັງ ເພື່ອອຳນວຍຄວາມສະດວກກໍລະນີສຸກເສີນ, ຟ້າຝົນ, ບາງຄອບຄົວຍັງບໍ່ທັນມີຫຼັງຄາເຮືອນນອນໄດ້ເຂົ້ານຳໃຊ້. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.